ມາອີກວັດໜຶ່ງແລ້ວຂະນ້ອຍນີ້. ຂໍອະນຸຍາດ ມາຈາກວັດໃດນໍ? ທາງວັດນາສູ ໄກບໍ່ຂະນ້ອຍ? ໂອ້ໂຫ ໂອ້ ມາທຸກເຊົ້າບໍ່ຂະນ້ອຍ? ໂອ້ຍ ໂດຍ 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 ມາແຜ່ກຸສົນໃຫ້ອອກຕົນຍາດໂຍມ ພວກບັນດາຊາວພຸດທະບໍລິສັດເນາະຂະນ້ອຍເນາະ. ດີຫຼາຍແລ້ວ ເປັນຜົນບຸນ ເປັນຜົນບຸນ ທັງພະສົງອົງຄະເຈົ້າ ທັງພໍ່ອອກແມ່ຕົນ ກໍໄດ້ບຸນໄດ້ກຸສົນໄປນຳກັນ. ຊ່ວຍກັນສ້າງບຸນທຳທານ ໃນຖານະຄວາມເຊື່ອຄວາມສັດທາໃນພຸດທະສາສະໜາ ເຊິ່ງພວກເຮົາເປັນຊາວພຸດທະສາສະນິກະຊົນ. ເອົາ ຮັບພອນແລ້ວບັດນີ້ເນາະ. ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັ ສາທຸ ສາທຸ ສາທຸ. ຊ່ອຍກັນອະນຸໂມທະນາເທົ່າທີ່ທຳໄດ້ ເທົ່າທີ່ມີ ໜ້ອຍກໍບໍ່ວ່າ ຫຼາຍກໍບໍ່ໄດ້ວ່າ. ໂດຍ ໜ້ອຍບໍ່ວ່າ ຫຼາຍບໍ່ວ່າເນາະ ອາຈານເນາະ ຈັ່ງໃດກໍເປັນສັດທາທານທັງນັ້ນ. ຂໍໃຫ້ສັດທາທານເຫຼົ່ານີ້ຈາກພວກຜູ້ຂ້າເປັນຜົນບຸນກຸສົນເນາະ ທຸກສິ່ງທຸກຢ່າງ. ສາທຸ ສາທຸ ສາທຸ. ຜ່ານໄປອີກວັດໜຶ່ງລະ ວັດນາຊູຂະນ້ອຍ. ໃນຂະນະດຽວກັນ ຫຼັງຈາກພິທີທຳບຸນຕັກບາດແລ້ວ ກໍຈະມີບັນດາແມ່ຄ້າຊາວຂາຍ ເອົາເຄື່ອງຕອນເຊົ້າມາຂາຍເນາະ. ກໍຈະມີອາຫານສົດເຮັດໃໝ່ໆ ແລ້ວໃໝ່ໆມາ. ບໍ່ໄດ້ເຮັດບັນກວນບໍ? ບໍ່ໄດ້ເຮັດບັນກວນມາຂາຍບໍ? ບໍ່ໄດ້ເຮັດບັນກວນ ແຕ່ວ່າອາຫານເພິ່ນກໍມີຫຼາຍສິ່ງຫຼາຍຢ່າງ ມີຫຼາຍສິ່ງຫຼາຍຢ່າງ ມີເຂົ້າຕົ້ມເຂົ້າໜົມ ມີປີ້ງ ມີຍ່າງເນາະ. ມີຫຍັງ ເຂົ້າຈີ່ທາໄຂ່ບໍ່ນັ້ນ? ເຂົ້າໜຽວໝູປີ້ງ. ໂອ້ ເຂົ້າໜຶ້ງແລ້ວມາພ້ອມກໍມີບໍ່? ບໍ່ແມ່ຄ້າ ເຂົ້າໜຶ້ງມາພ້ອມກໍມີບໍ່? ໂອ້ ເອົາເລີຍ ເຮົາປັ້ນເຊົ້າຢູ່ນີ້ເລີຍຊັ້ນນະ ບໍ່ຕ້ອງໄປໃສອີກ. ປັ້ນເຊົ້າຢູ່ນີ້ເລີຍ. ເອົາເຂົ້າຕື່ມອັນໜຶ່ງ. ແມ່ນ ສວຍ ຈັ່ງຄ່ອຍອອກໄປ ສວຍ ຕອນສວຍຈັ່ງໄປຫາກິນແນວໃໝ່ ຫຼາຍສິ່ງຫຼາຍແນວ ແບບຮ້ານຄ້ານ້ອຍຢູ່ຕາມບ້ານຕາມເມືອງນັ້ນລະພີ່ນ້ອງ.